ານ. ມື້ນີ້ມາຕຶກເບັດ ແດດຄັກໆ ມື້ນີ້. ບໍ່ເປັນຫຍັງ ຈະມາຂົ້ວນີ້. ເອົາ ຈົກຄົນບໍ່ເຖົ້າໄປໄດ້ ເອົາໂລດ. ອັນນີ້ກອງເຊຍເຮົາເດ້ມື້ນີ້ ມື້ນີ້ເມຍໃຈດີມາສົ່ງເຂົ້າ. ແມ່ຍ່າໄດ້ກິນຮອດໄຂ່ນ້ຳ. ເອີ ໂອ້ ເຮັດແນວໃດນີ້? ກິນໄຂ່ຕົ້ມຫຼືກິນຕົ້ມໄຂ່? ບໍ່ຂອບໃຈເລີຍ. ຂອບໃຈ. ຕາຕາ ຫຍັງ? ເມຍໃຈດີມາສົ່ງເຂົ້າ ແມ່ເຖົ້າ ແມ່ເຖົ້າມາເຊຍຕຶກເບັດມື້ນີ້. ຫຼັງຈາກອອກມາອັນນັ້ນ ປິກນິກ ມື້ນີ້ມີແຈ່ວມີຄົບ. ມາເດີ ກິນເຂົ້າ. ແຊບບໍ່ແຊບເດີ ແຈ່ວປາແດກກໍໄດ້. ແຈ່ວປາແດກ ທອດປາສົ້ມ. ຈຳຕຳມາແລ້ວ ເຂົ້າໜຽວ ບໍ່ໄດ້ຫຍັງເດີ. ໂອ້ ຝຣັ່ງກິນໄຂ່ຕົ້ມເວີຍ ມີອົ່ວ ມີປີ້ງໄກ່ ມີຮອດສະເຕັກພຸ້ນນະມື້ນີ້. ຂາດບໍ່ໄດ້ອາຫານລາວ ຊຸບໜໍ່ໄມ້. ມາເດີ ກິນງ່າຍ. ບັນຍາກາດບໍ່ເວົ້າ ອັນນີ້ກໍສວນສາລີຂ້ອຍປູກໄວ້ ເກືອໄວ້ອ້ອຍປາດອກວະ. ເປັນຕາກິນຫຼືບໍ່ເປັນ? ປູກໜ້ອຍໜຶ່ງປີນີ້ ປູກເພື່ອນາເດດກໍພຸ້ນລະ ສຸດຮົ້ວພຸ້ນລະ. ຫາກຢ້ານແຕ່ຝຣັ່ງເຂົາມາລັກກ່ຽວກ່ອນແຫຼະເນາະ ເດດເນາະ ບັກສາລີເຮົາແກ່ເນາະ. ຍັງວ່າ ອາກາດກໍສຸດທີ່ ບັດມາ. ໂອ້ ອາກາດດີຂະໜາດ ເຂົາເຈົ້າກໍລົດສອງຄັນສາມຄັນລົງຕຶກຄືກັນເດ້. ບັນຫາມັນ ເຂົາຢາກມາລົງນີ້ຫຼາຍຄົນເດ້. ຖືກກິນ ມາໃນນີ້ແຫຼະ. ເອົາຄັນເບັດຄັນນັ້ນໄປຂວາງໄວ້. ຖືກກິນປາແດກຄືຊິດັງຕີງຍຸກຍິກຍຸກຍິກ. ມາເດີ ກິນເຂົ້າງ່າຍ. ມາເອົາໝົດແທ້ນີ້ວ່າ. ເອົາ ສອງຄົນ ຫຼາຍຄົນເດ້ ກັບແປດ.